ຈາກເກັບຖ້ວຍບຸກ. ນີ້ ນີ້ກິນ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລະກະສຳລັບມື້ນີ້ບ່າວຍືງກະບໍ່ໄດ້ເຂົ້າໄຮ່ ຍັງຢູ່ເຮືອນຢູ່ບ້ານຄືເກົ່າເນາະ, ເພາະວ່າຕອນເຊົ້າໃນເມື່ອກີ້ນີ້ ເບິ່ງຝົນຊິຕົກ ແຕ່ວ່າເອົາໄປເອົາມານີ້ຮອດ 11 ໂມງ 10 ໂມງຕອນເຊົ້ານີ້ມັນກະເລີ່ມແດດເນາະ, ກະເລີຍບໍ່ໄດ້ໄປມື້ນີ້. ມື້ນີ້ນີ້ແມ່ນເຮົາຕາກເຂົ້າເນາະ, ແລ້ວກະຊິເອົາເຂົ້າທີ່ເຮົາຕາກຫັ້ນ ແລ້ວກະໄປຕຳເນາະ, ເພາະວ່າອັນນີ້ກະດົນແລ້ວ ບ່າວຍືງກະບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງເນາະ ວິທີການຕຳເຂົ້າ. ກະຄືໃນຄອບຄົວບ່າວຍືງນີ້ແມ່ນເຮົາຈະກິນເຂົ້າແຕ່ລະມື້ເນາະ ເຮົາຕ້ອງໄດ້ຕຳ ເພາະວ່າຢູ່ບ້ານບ່າວຍືງບໍ່ທັນມີໂຮງສີ ບໍ່ທັນມີໄຟຟ້າເນາະ, ເຮົາກະບໍ່ສາມາດໃຊ້ໄດ້ເນາະ ໂຮງສີຫຍັງ ເຮົາກະຕຳເອົາແຕ່ລະມື້ນີ້ແຫຼະ. ແຕ່ວ່າບ່າວຍືງກະບໍ່ເຄີຍໄດ້ຖ່າຍໃຫ້ທຸກຄົນເບິ່ງ, ກະອັນນີ້ກະຄລິບນີ້ອີກ, ແຕ່ວ່າໃນຄລິບກ່ອນໆກະມີຄືກັນ ບ່າວຍືງເຮັດວິທີການຕຳເຂົ້າເນາະ. ແລ້ວກະຄລິບນີ້ອີກ ອັນນີ້ກະດົນແລ້ວ ເປັນ 4-5 ເດືອນແລ້ວ ບ່າວຍືງກະບໍ່ໄດ້ເຮັດຄລິບການຕຳເຂົ້າ. ກະເລີຍມີໂອກາດມື້ນີ້ແຫຼະ ເພາະວ່າມື້ນີ້ມັນແດດພີ່ນ້ອງ ກະເລີຍຕາກເຂົ້າ ຕາກເຂົ້າປະມານສ່ຳນີ້ແຫຼະ ບໍ່ຫຼາຍດອກ ສ່ຳເຮົາຕຳໃຫ້ທຸກຄົນເບິ່ງເນາະ. ແລ້ວເຮົາຊິພາເມຍລົງໄປຕຳຈັກໜ້ອຍ ແລ້ວກະຊິມາເຮັດເຂົ້າແລງເລີຍເນາະ ຈັກໜ້ອຍເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ອັນນີ້ແມ່ນເຮົາກູ້ລຽບຮ້ອຍແລ້ວ ທີ່ເຮົາຕາກໄວ້ໃສ່ແດດເນາະ, ເອົາມາເທໃສ່ກະດົງເນາະ. ນີ້ເຂົ້າເປືອກພີ່ນ້ອງ. ຖ້າວ່າເຮົາຕຳແບບປົກກະຕິນີ້ແມ່ນຫຼາຍກວ່ານີ້, ແຕ່ວ່າຄັ້ງນີ້ນີ້ແມ່ນຕຳສ່ຳໃຫ້ທຸກຄົນເບິ່ງເນາະ. ຕາກກະສ່ຳພໍດີເຮົາຕຳເນາະພີ່ນ້ອງເນາະ, ບໍ່ຫຼາຍແລ້ວກະບໍ່ໜ້ອຍເນາະ ປະມານນີ້ແຫຼະ. ແລ້ວເຮົາເອົາໄປຕຳເລີຍເນາະ. ອັນນີ້ເມຍຈະປ້ອນເຂົ້າໃສ່ກະຄົກເລີຍ. ນີ້ເຮົາຈະເລີ່ມຕຳເລີຍ. ອັນນີ້ຫຼັງຈາກເຮົາຕຳ ເຮົາກະຄວັດເອົາອອກມາຜັດອີກເນາະ. ຜັດໄວ້ໃສ່ກະດົງ ຫຳອັນນີ້ເຮົາກະເອົາໄປເກືອເປັດເກືອໄກ່ເນາະ. ບໍ່ແມ່ນວ່າຊິໄປເກືອແບບນີ້ ເຮົາຕ້ອງໄດ້ສັ່ນເອົາໂຕຫຳອ່ອນເນາະ ໄປເກືອເປັດເກືອໄກ່. ອັນນີ້ເຮົາຈະຕຳຮອບສຸດທ້າຍ ຮອບສອງນີ້ ຖືວ່າແລ້ວເລີຍ. ສຳເລັດພີ່ນ້ອງເນາະ. ຮຽບຮ້ອຍ ຕຳ ນີ້ຫຼັງຈາກເຮົາຕຳສຳເລັດຮຽບຮ້ອຍ ເຮົາກະມາສັ່ນມາເຊີະແບບນີ້ແຫຼະ. ນີ້ ພີ່ນ້ອງເບິ່ງໃກ້ໆເລີຍນະ ວິທີສັ່ນ ຮຳມັນຈະຢູ່ເບື້ອງເທິງນີ້ ແລ້ວກະເຂົ້າມັນຈະຢູ່ເບື້ອງລຸ່ມນີ້. ສ່ວນຫຼາຍຈະແມ່ນຜູ້ຍິງຕຳເຂົ້າເຮັດແບບນີ້ເນາະ ຜູ້ຊາຍນີ້ສ່ວນໜ້ອຍພີ່ນ້ອງເນາະ. ນີ້ ຮຳອ່ອນແບບນີ້ແຫຼະ ເອົາມາເກືອເປັດເກືອໄກ່. ອັນນີ້ເຮົາຜັດເລີຍ ຜັດໃຫ້ມັນສະອາດເນາະ ແລ້ວຈຶ່ງຄ່ອຍມາໜຶ້ງເນາະພີ່ນ້ອງເນາະ. ສຳເລັດພີ່ນ້ອງເນາະ. ຕອນນີ້ກະລຽບຮ້ອຍເນາະພີ່ນ້ອງເນາະ ນີ້ ສຳເລັດເສັດສິ້ນ ແລ້ວເຮົາຕຳ ເຮົາຜັດລຽບຮ້ອຍເນາະ ແຕ່ເຮົາຈະເອົາໄປໝ່າເລີຍເນາະ. ບັດນີ້ເຮົາຈະເອົາສອງຈອກເນາະພີ່ນ້ອງເນາະ ເຮົາກັບເມຍນີ້ແມ່ນກິນຄາບລະຈອກເລີຍເນາະ ເຮົາກິນເຂົ້າໜຽວ. ຖ້າວ່າເຮົາເຮັດຕອນເຊົ້ານີ້ແມ່ນສີ່ຈອກ ສອງຈອກຕອນເຊົ້າ ສອງຈອກຕອນສວຍເນາະ. ອັນນີ້ຕອນແລງເຮົາກໍເອົາສອງຈອກເນາະ ພໍດີເລີຍພີ່ນ້ອງເນາະ ເຂົ້າເຮົາຕຳນີ້ພໍດີສອງຈອກເນາະ. ແຕ່ວ່າຄັນເຮົາຕຳແບບ ຕຳເອົາໄວ້ນີ້ ເຮົາຕຳຊິຫຼາຍກວ່ານີ້ ປະມານສີ່ເຖິງຫ້າຈອກເຮົາຕຳ ແຕ່ວ່າເຮົາຕຳຄັ້ງນີ້ນີ້ແມ່ນຕຳບໍ່ຫຼາຍພີ່ນ້ອງເນາະ ເພາະວ່າມັນຟ້າວພີ່ນ້ອງ. ຖ້າວ່າເຮົາຕຳກິນປົກກະຕິນີ້ ເຮົາຈະຕຳຫຼາຍກວ່ານີ້ເນາະ. ພໍດີເລີຍພີ່ນ້ອງເນາະ ພໍດີສອງຈອກ. ມື້ນີ້ເຮົາຈະລ້າງອອກຈັກໜຶ່ງນ້ຳ ເຂົ້າອັນນີ້ເຮົາຈະບໍ່ລ້າງອອກຫຼາຍ ຖ້າວ່າລ້າງອອກຫຼາຍມັນຊິບໍ່ມີວິຕາມິນພີ່ນ້ອງເນາະ. ນີ້ ລ້າງອອກອີກໂຕນີ້. ອັນນີ້ເຮົາກະໝ່າລຽບຮ້ອຍ ນີ້ເຮົາກະເອົາໄວ້ຈັກໜ້ອຍ ບັດຊິແລງໆ ຈຶ່ງເອົາມາໜຶ້ງເນາະພີ່ນ້ອງເນາະ. ມື້ນີ້ນີ້ແມ່ນເຮົາຈະບໍ່ໄດ້ປົ່ນມັນພີ່ນ້ອງເນາະ ຖ້າວ່າປົກກະຕິນີ້ແມ່ນບ່າວຍືງຈະໃສ່ເຂົ້າປະມານຈອກເຄິ່ງເນາະ ແລ້ວກະເອົາມັນອີກມາປະສົມ ແຕ່ວ່າຄັ້ງນີ້ນີ້ບ່າວຍືງຈະບໍ່ໄດ້ໃສ່ມັນເນາະ ໜຶ້ງເຂົ້າໜຽວລ້ວນໆເລີຍພີ່ນ້ອງເນາະ. ຕອນນີ້ກະເຮົາຊິດັງໄຟເຮັດອາຫານກ່ອນພີ່ນ້ອງເນາະ ແລ້ວຈຶ່ງໜຶ້ງເຂົ້ານຳຫຼັງຈັກໜ້ອຍ. ນີ້ເມຍຈະເກັບຖ້ວຍບ່ວງເອົາໄປລ້າງເນາະ. ສຳລັບຕອນແລງມື້ນີ້ນີ້ແມ່ນເຮົາຈະເອົາປາເດ້ພີ່ນ້ອງ ມາເຮັດແກງປາພີ່ນ້ອງ ເປັນປາທຳມະຊາດນີ້ ປາຈາກຫ້ວຍພີ່ນ້ອງເນາະ. ເຮົາຊິມາເຊາະເກັດມັນອອກເນາະ ຂູດເກັດມັນອອກເນາະ. ກະຫຼັງຈາກເຮົາທຳຄວາມສະອາດລຽບຮ້ອຍເນາະ ເຮົາກະມາຫັ່ນເປັນຕອນເລີຍເນາະ ປາຂອງເຮົາ. ເມຍກຳລັງໄປຫາເຄື່ອງຫອມເນາະ ເຮົາຊິແກງໃສ່ປານີ້ແຫຼະ. ຕອນນີ້ເຮົາກະຕັດລຽບຮ້ອຍພີ່ນ້ອງເນາະ ຕັດປະມານນີ້ແຫຼະ. ຊອຍຫອມແດງ. ອັນນີ້ເຮົາຈະຫັ່ນຂີງ. ທຸບຫົວສີໄຄ. ໃສ່ໝາກແຂ່ນ ໃສ່ພິກ ໃສ່ກະທຽມ. ໃສ່ນ້ຳເນາະພີ່ນ້ອງເນາະ ນ້ຳແກງ ປະມານນີ້ແຫຼະ ໃສ່. ເຮົາຈະລິຍອດໝາກອຶ ເຮົາຕຽມໄວ້ທຸກຢ່າງເລີຍນະ. ຕອນນີ້ນ້ຳກະຟົດ ບາດນີ້ເຮົາຈະປຸງເລີຍເນາະ ໃສ່ຫົວສີໄຄ. ໃສ່ພິກ ກະທຽມນີ້ ໝາກແຂ່ນທີ່ເຮົາຕຳເມື່ອກີ້ແຫຼະ ໃສ່ຫອມແດງ ໃສ່ຂີງ ເກືອ ແປ້ງນົວ ປາແດກ ນ້ຳປາ. ບາດນີ້ເຮົາຈະໃສ່ຊີ້ນປາຂອງເຮົາເລີຍບາດນີ້. ກຳລັງຟົດພີ່ນ້ອງເນາະ. ລໍຖ້າຈະປະມານ 5 ນາທີອີກ ແລ້ວຈຶ່ງຄ່ອຍໃສ່ຜັກເນາະ. ອັນນີ້ເຮົາກະຊິໃສ່ຜັກເນາະ. ບໍ່ຄົນຫຼາຍ ຢ້ານມັນຊິແຕກ ເນື້ອປາຂອງເຮົາ. ຊອຍຫອມບົວ. ສຸດທ້າຍນີ້ໃສ່ຫອມບົວພີ່ນ້ອງເນາະ. ຜັກອີ່ຕູນີ້ລືມເອົາຫວ່າງກີ້ເນາະ ເມຍວ່າລືມເອົາຜັກອີ່ຕູ. ໃສ່ຜັກອີ່ຕູນີ້ຄັກພີ່ນ້ອງເນາະ ແກງປານີ້. ຄ່ອຍໆຄົນພີ່ນ້ອງເນາະ ຢ້ານເນື້ອປາຂອງເຮົາມັນຊິໝຸ່ນພີ່ນ້ອງເນາະ. ນີ້ ອັນນີ້ເມຍຈະປົງເລີຍບາດນີ້. ແລ້ວກໍມາຕັກໃສ່ຖ້ວຍ. ຫອມຂະໜາດເລີຍພີ່ນ້ອງເນາະ. ພໍດີເຕັມຖ້ວຍ. ໄດ້ແລ້ວ ສ່ຳຫັ້ນເນາະ ຮຽບຮ້ອຍພີ່ນ້ອງເນາະ ແກງປາພີ່ນ້ອງ. ອັນນີ້ຫຼັງຈາກເຮົາເຮັດອາຫານຮຽບຮ້ອຍນີ້ ເມຍຈະໜຶ້ງເຂົ້າ ໃສ່ນ້ຳນະພີ່ນ້ອງ ແລ້ວກໍຄ້າງໝໍ້ອັນນີ້ກ່ອນນະພີ່ນ້ອງ ໃຫ້ນ້ຳມັນເດືອດ. ອັນນີ້ເມຍຈະປີ້ນ ຫຼືວ່າຊິກເຂົ້າເນາະ. ຕອນນີ້ກະສຸກຮຽບຮ້ອຍແລ້ວ ເຂົ້າຂອງເຮົາ ເມຍຈະປົງເລີຍບາດນີ້. ນີ້ພີ່ນ້ອງ ເຂົ້າໜຽວຫອມໆ ເຂົ້າໄຮ່ພີ່ນ້ອງ. ເຂົ້າອັນນີ້ນີ້ແຊບສຸດເລີຍເນາະ. ພີ່ນ້ອງເບິ່ງລັກສະນະເນື້ອເຂົ້ານີ້ ນຸ້ມໆເລີຍພີ່ນ້ອງເນາະ. ພໍດີເຕັມຕິບເລີຍ. ເມຍຈະຈັດພາເຂົ້າບາດນີ້ ແຈ່ວ ແລ້ວກໍຕິບເຂົ້າພີ່ນ້ອງເນາະ. ບ່ວງ ແກງປາພີ່ນ້ອງເນາະ ໃສ່ຍອດໝາກອຶ ແລ້ວກໍແຈ່ວ. ສຳລັບອາຫານແລງຂອງເຮົາກໍເບິດສ່ຳນີ້ແຫຼະ. ຕອນນີ້ກໍລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແລ້ວເຮົາຈະລົງມືກິນເຂົ້າແລງເລີຍ. ມາເດີ ມາກິນເຂົ້າແລງນຳກັນ. ເອົາ ນາງພອຍ ເອີ້ນລຸງປ້າມາກິນເຂົ້າ. ມາກິນເຂົ້າແລງນຳກັນ. ມາເດີທຸກຄົນ ມາກິນເຂົ້າແລງນຳກັນ. ມາ ລຸຍພີ່ນ້ອງ. ເອົາ ຢາວນົກກະເຮົາເຕົ້າອຸ່ນແຈວກັນ ແດງ. ພີ່ນ້ອງເບິ່ງເຂົ້າ ມັນຕິດມືໄດ໋ ເຂົ້າແບບນີ້ ຢາກໜຽວໆ. ຈ້ຳແຈ່ວ. ຍັງເຕົ້າລະຫາດ. ເຂົ້າອັນນີ້ນີ້ແຊບກວ່າໝູ່ເລີຍ ເຂົ້າຈາກໄຮ່. ພອຍນີ້ກິນແຕ່ແຈ່ວ ເອົາກິນຊີ້ນ ກິນ ກິນຊີ້ນປາ. ກິນເຂົ້າ ກິນເຂົ້າ. ອ້າວ ຂາຍອອກແລ້ວນ້ອງແພງ.